ເນາະ ມາຊື້ຢາໃຫ້ນ້ອງເດີມ ບໍ່ຮູ້ວ່ານ້ອງເດີມເປັນອີ່ຫຍັງພີ່ນ້ອງເອີຍ. ນວດ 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 ສາວຊິນຈະນວດລົງ ໄດ້ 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 ໃສ່ໂລດ. ສາວຊິນເປັນໝໍແລ້ວບາດນີ້. ເຊົາຄິດຫຼາຍແລ້ວຕິ ຊ່ວງນີ້ນີ້ ເຊົາແລ້ວບໍ່? ອໍ ມີແຕ່ຄິດດີໃຈ ຄິດດີໃຈ. ຄິດດົນໆໄປ ນ້ຳຕາໄຫຼເລີຍ. ດີໃຈແຮງທີ່ມີຜູ້ໃຫຍ່ໃຈບຸນເມດຕາສົງສານນ້ອງເດີມ ນ້ອງແດນ ໂດຍ ແລ້ວກະ FC ແລ້ວກະທີມງານ ເນາະ. ຄັນບໍ່ມີຜູ້ໃຫຍ່ໃຈບຸນ FC ທີມງານ ນ້ອງເດີມຊິບໍ່ມີຄວາມສຸກໃນມື້ນີ້. ລອງນວດເບິ່ງ ຄືກິນທາອີກຢາ ແຕ່ລະຢາ ເອົາຢາຫັ້ນ ເອົາມາໂລດ ເອົາມາໂລດ. ຊິມສ່ຳແມ່ຜູ້ທີສອງ. ເພິ່ນຮັກ ເພິ່ນວ່າ ຕອນນ້ອງເດີມລຳບາກກໍມີແຕ່ຫັ້ນນະ ເພິ່ນນີ້ແຫຼະມາຫາກ່ອນ ເວລານ້ອງເດີມບໍ່ສະບາຍກໍຜູ້ດຽວເພິ່ນແຫຼະ. ຮ້ານຂາຍຢາພີ່ນ້ອງເອີຍ ມາຊື້ຢາກ່ອນ. ເນາະ ມາຊື້ຢາໃຫ້ນ້ອງເດີມ ບໍ່ຮູ້ວ່ານ້ອງເດີມເປັນອີ່ຫຍັງພີ່ນ້ອງເອີຍ. ຂາຍຢາ ຊື້ຢາແດ່ ເອົາຢາຂຽວໃຫ້ແດ່. ຢາຂຽວຕົວໃດ? ໂຕເຂົາທາ. ມັນມີແຕ່ໂຕນີ້ ໂຕນີ້. ເອົາໂຕນີ້ກໍໄດ້. 60 ພັນ. ເທົ່າໃດ? 60. ໜຶ່ງ ມາຊື້ຢາພີ່ນ້ອງເອີຍ. ໂຕນີ້ເຂົານວດໄດ້ບໍ່? ນວດໄດ້. ຂອບໃຈ. ມາຊື້ຢາ ດຽວຄົງຄ່ອຍເດີນທາງພີ່ນ້ອງເນາະ. ຊື້ຢາໃຫ້ນ້ອງເດີມ ເພາະວ່າບໍ່ຮູ້ວ່ານ້ອງເດີມເປັນອີ່ຫຍັງເນາະ ເພາະວ່າເບົານ້ອງໃຫ້ເບົາໂກມາຊື້ຢາໃຫ້ນ້ອງເດີມພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ມາມື້ນີ້ກະວ່າມາຫານ້ອງເດີມຄືເກົ່າເນາະ ແຕ່ວ່າບໍ່ຮູ້ວ່າເກີດອີ່ຫຍັງຂຶ້ນກັບນ້ອງເດີມ. ເບົາໂກ ເບົານົງລາວໃຫ້ເບົາໂກແວະຊື້ຢາຈັກໜ້ອຍໜຶ່ງເນາະ ບໍ່ຮູ້ວ່າເກີດອີ່ຫຍັງຂຶ້ນກັບນ້ອງເດີມພີ່ນ້ອງເອີຍ. ໄປ ໄປ ໄປ. ທາງນີ້ເລີຍພີ່ນ້ອງເອີຍ ເກີດຫຍັງຂຶ້ນກັບນ້ອງເດີມ. ມາຮອດບ້ານແລ້ວ ບາດນີ້ ມາ ມາ ບາດນີ້ ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ. ມາຮອດແລ້ວບາດນີ້. ໂອ້ ຖືກ່ອງມາເລີຍບາດນີ້. ຫາ ສະບາຍດີແດ່. ສະບາຍດີ. ສະບາຍດີເດີ ສະບາຍດີເດີພໍ່ແມ່ພີ່ນ້ອງ. ມານີ້ ເອົ້າ ບາດນີ້ຂຶ້ນເທິງແລ້ວບໍ່ບາດນີ້? ເດັກນ້ອຍບໍ່ຂຶ້ນເດີ. ເດັກນ້ອຍຫ້າມຂຶ້ນ. ໄປ ໄປ ບາດນີ້ ຂຶ້ນເຮືອນໃໝ່ບາດນີ້ພີ່ນ້ອງເອີຍ. ສ່ຳຊິເຢັນແລ້ວເນາະບາດນີ້ເນາະ. ໂອ້ ເຢັນຕົວຕາດເລີຍບາດນີ້. ຖ້າເບິ່ງ. ເອົາ ບາດນີ້ ເອົາ. ແກະອອກແລ້ວກໍທາ ທາແລ້ວກໍຕົວນັ້ນ ສະບາຍດີເດີ. ໂດຍ. ບາດນີ້ ໃສ່ຢາຂຽວ 60 ພັນພຸ້ນແນ່. ໂດຍ ໂດຍ. ເທົ່າໃດເງິນ? 60 ຫັ້ນແຫຼະ. ລອງທາຕາເບິ່ງ ແຊບບໍ່? ເອີຍ ເນາະ ເວົ້າຫຼິ້ນໄປໄດ້ ເວົ້າໂກ້ ເອີຍ ລອງແດ່ ຕອນຢູ່ບໍ່ໄດ້ຫົວ ຢາຕົວນີ້ ຕອນເປັນຫວັດ ທາໃສ່ດັງ. ບໍ່ແຊບບໍ່? ແຊບ. ໂອ້ ແຕ່ອົດທົນແລ້ວ ບໍ່ມີຢາ. ເຜົາແລ້ວບໍ່ອັນນັ້ນ? ເຜົາ ດັງ ໜວດດຳບັດນີ້. ສາວສິນເປັນໝໍແລ້ວບັດນີ້. ທາໂລດ ບ່ອນໃດມັນເຈັບນະ ທາທົ່ວໂລດຊັ້ນນະ. ເພິ່ນບໍ່ເຄີຍເຫັນຕີນຄົນ ເດັກນ້ອຍກໍ ໂທ້ ເຮັດທ່າໄດ້ບັດນີ້ ເຕັມຄູ່ມືເລີຍ. FC FC ຈັກ FC ຈັກ ຢາກຈະຮູ້ຢາກເຫັນຊື່ໆນີ້ແຫຼະ. FC ນ້ອງເດີມ ກໍຢ້ານນີ້ບອກຊື່ຍັງບໍ່ຮູ້ເລີຍ. ບາດ ຍໍໆໆໆ ແລ້ວກໍເຮັດແປໆ ແລ້ວກໍກ່ຽວເລີຍ. ນີ້ບີໆ ນີ້ນວດ ນວດລົງ ສາວສິນຈະນວດລົງ. ໄດ້ແລ້ວ ໄດ້ແລ້ວ ໃສ່ໂລດ. ສາວສິນເປັນໝໍແລ້ວບາດນີ້. ໄປເຮັດທ່າໄດ້ບາດນີ້ ເຂົາວ່າແລ້ວນະ ມື້ວານນີ້ ເພິ່ນພາຟືນ ເປັນບາບເປັນເວນໃຫ້ນ້ອງຊິມບາດ ຂຶ້ນແນວບໍ່ຂຶ້ນ. ໄປຂຶ້ນຕົ້ນໝາກມີ້ບໍ່? ຕົ້ນໃດວະນີ້ຂຶ້ນ? ຂຶ້ນກໍກິນນຳກັນນີ້ແຫຼະ ແມ່ນ. ໂດຍ. ເຫຼືອນ້ອງຊິມເອົາລະນຳບາດນີ້ ແມ່ນ. ໂດຍ. ຢາກກິນນຳກັນ. ວິດ ວິດ ວິດເຂົ້າເມືອອັນບໍ່ ບໍ່ໃຈຂຶ້ນອີກ. ໂດຍ. ໄປ ພີ່ນ້ອງເອີຍ ມາເອົາຂອງຝາກກ່ອນເນາະ ຂອງຝາກຂອງຕ້ອນ ບໍ່ມີຫຍັງຫຼາຍ. ນີ້ ຝາກຂອງຕ້ອນໃຫ້ນ້ອງເດີມ ບໍ່ມີຫຍັງມາກມາຍພີ່ນ້ອງເອີຍ ມາຫຼາຍເທື່ອ ຕ້ອງມີແນວຝາກແນວຕ້ອນແດ່ຈັກໜ້ອຍໜຶ່ງເນາະ. ອຶບ ນີ້ ເຄີຍກິນບໍ່ນີ້? ບໍ່ເຄີຍບໍ່? ຂອບໃຈຫຼາຍໆເດີ ອ້າຍພໍ່. ບໍ່ເຄີຍກິນບໍ່ນີ້? ແໜມເລີຍເນາະ ບ່າວນົງເຄີຍເນາະ ແມ່ນບໍ່? ແໜມບໍ່? ແມ່ນບໍ່? ແມ່ນ ແໜມ. ນ້ອງເດີມລາວວ່າບໍ່ເຄີຍກິນ ນ້ອງເອີຍ ປາດໂທ້. ມາມື້ນີ້ກະຍິ້ມແຍ້ມແຈ່ມໃສ ຄິດເຫັນມາແລ້ວບັດນີ້ເນາະ ຫຼັງຈາກທີ່ບ່າວນົງລາວສຳພາດ ພີ່ນ້ອງເອີຍ. ແມ່ນໄຫ້ບໍ່? ຄິດວ່າໄຫ້. ນ້ອງເດັ່ນໄປໃສລະ? ນ້ອງເດັ່ນ ບາດນີ້ມາຫາເນາະ ມາຫານ້ອງເດີມ ແຕ່ວ່າບໍ່ຮູ້ເປັນຫຍັງ ໃສ່ຂາຫັ້ນ. ບາດນີ້ຊິບໍ່ຍ່າງເຄັກໆໆໆບໍ່ບາດນີ້? ໄປຂຶ້ນຕົ້ນໝາກມີ້ບໍ່? ໂດຍ. ໄດ້ຍິນວ່າເພິ່ນໄປຂຶ້ນຕົ້ນໝາກມີ້ ພີ່ນ້ອງເອີຍ. ຫຼັງແຕ່ຂ້ອຍເມືອຫັ້ນບໍ່? ແມ່ນບໍ່? ຕັ້ງແຕ່ຂ້ອຍເມືອ ພີ່ນ້ອງເອີຍ ວິດຫັ້ນກະຄ່ຳແລ້ວເນາະ ຄ່ຳແລ້ວຈຶ່ງນ້ອງໄປຂຶ້ນ. ຊິເກັບກັບສາວສິນບໍ່ ໝາກມີ້? ໂດຍ. ອໍ ເປັນທ່າໃດບັດນີ້ຈຶ່ງຕົກບັດນີ້ຮະ? ເປັນທ່າໃດ? ຄືກັນ. ບາດນີ້ພີ່ນ້ອງເອີຍ ຂາພິກ ນ້ອງເດີມຂາພິກແລ້ວພີ່ນ້ອງ. ໄປຂໍມັນຂົນເນາະພີ່ນ້ອງເນາະ. ຕາໜ້າສົງສານພີ່ນ້ອງເອີຍ. ເບິ່ງ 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 ເດມາເບິ່ງຫັ້ນ ເດມານີ້ເບິ່ງຫັ້ນ ໄດ້ບໍ່? ພີ່ ຕ້ອງເອົາຫວ່ານສົນມາມັດອ້ອມພີ່ນ້ອງເອີຍ. ແຮງການນ້ອຍໆບັດນີ້ ກໍຄືຈະໄປປີນຕົ້ນໝາກມີ້ເນາະ. ຢາກກິນໝາກມີ້ ເພິ່ນເກັບ. ພາດ. ໄປຢຽບງາມັນຫັກບໍ່ ຫຼືວ່າຢຽບບໍ່ຖືກ? ຢຽບບໍ່ຖືກ. ຢຽບບໍ່ຖືກ ຕົກລົງມາເລີຍບໍ່ ຫຼືວ່າ? ຕົກລົງ. ໂອ້ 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 ບາດນີ້ຕົກລົງມາເລີຍພີ່ນ້ອງເອີຍ ເປັນນາລຸໂຕນລະເດ້ ຢາກໝາກມີ້ຊັ້ນບໍ່? ໂດຍ. ແລ້ວຄືຂຶ້ນໄປເກັບ. ໂດຍ. ຂຶ້ນໄປເກັບ ຂຶ້ນໄປເກັບ ມີໃຜໄດ້ເຫັນຕອນນັ້ນ? ມີແຕ່ນ້ອງເດີມກັບເອື້ອຍຊິມ. ເອື້ອຍຊິມບໍ່ ຫຼືເອື້ອຍຊິນ? ເອື້ອຍຊິມ. ເອື້ອຍຊິມ. ໂດຍ. ອໍ ສາວຊິມ ແມ່ນບໍ່ ແມ່ນສາວຊິນ ສາວຊິມ. ຊື່ແທ້ຊິງ ແຕ່ວ່ານ້ອງເດີມຢາກຕັ້ງຊິມ ເອື້ອຍຊິມ. ກະສາວຊິມນີ້ກະສ່ຳແມ່ແທ້ໆ ຂ້ອຍຍິນລາວຈະວ່າເນາະ ແມ່ນບໍ່? ໂດຍ. ເອື້ອຍຊິມສ່ຳແມ່ຜູ້ທີສອງ. ເພິ່ນຮັກ ເພິ່ນໄປ ຕອນນ້ອງເດີມລຳບາກກໍມີແຕ່ຫັ້ນນະ ເພິ່ນນີ້ແຫຼະມາຫາກ່ອນ ເວລານ້ອງເດີມບໍ່ສະບາຍກໍຜູ້ດຽວເພິ່ນແຫຼະມາເບິ່ງ. ອໍ ມີແຕ່ເພິ່ນມາເບິ່ງ. ໂດຍ. ໄກນັ້ນບໍ່ມີ. ມື້ນີ້ອ້າຍມາສະແດງຄວາມຍິນດີ ແຕ່ລະເທື່ອ ແຕ່ລະເທື່ອກໍຊື້ແໜມມາໃຫ້ເຈົ້າກິນນີ້ ກັບສາວຊິມຫັ້ນແດ່ ແລ້ວກໍນ້ອງເດັ່ນຫັ້ນແດ່. ເຈົ້າບໍ່ເຄີຍກິນບໍ່? ນີ້ໆ ຕົວນີ້. ອໍ ຕົວນີ້ໃຫ້ເອື້ອຍຊິມ ຕົວນີ້ໃຫ້ນ້ອງເດີມກັບນ້ອງເດັ່ນ. ເພາະວ່າເຫັນຢູ່ຕະຫຼາດເດ້ ກໍເລີຍແວ່ ບ່າວໂກລົງຄລິບຢູ່ຫັ້ນ ຢູ່ຕະຫຼາດຫັ້ນ. ພໍແລ້ວ ເງິນມີແນວຝາກແນວຕ້ອນໄປໃຫ້ນ້ອງຊະ. ບາດນີ້ພີ່ນ້ອງເອີຍ ກໍນີ້ກໍນ້ຳດີໂດ ແມ່ອັນນະເພິ່ນ ແມ່ພິມເນາະ ເພິ່ນຝາກທາງບ່າວອານົງ ແຕ່ວ່າບ່າວອານົງເພິ່ນກໍມາມອບໃຫ້ນ້ອງເດີມ ພີ່ນ້ອງເອີຍ ມາສະແດງຄວາມຍິນດີເນາະ ນ້ຳສົ້ມ. ບາດນີ້ອະນາໄມເບິດແລ້ວຕິ ເຮືອນຊານນີ້ ແຖວນີ້ນີ້? ອະນາໄມເບິດແລ້ວ. ໂອ້ ແຖວຫ້ອງນີ້ກໍອະນາໄມເບິດແລ້ວເນາະ. ໂດຍ. ແຖວໃນຫ້ອງເນາະ. ໂດຍ. ຍັງແຕ່ຢູ່ກະລາງເຮືອນ. ຍັງແຕ່ບ່ອນກະລາງຫັ້ນບໍ່? ໂດຍ. ໂອ້ ຄັນບໍ່ເຈັບມື້ນີ້ລະນ້ອງເດີມອະນາໄມ ແຕ່ວ່າພິກ ແຕ່ຂາພິກກ່ອນເນາະ. ໂດຍ. ກໍເລີຍບ່າວໂກມາ ບ່າວອານົງໃຫ້ໄປຊື້ຢາ ພີ່ນ້ອງເອີຍ. ຖ້າວ່າບໍ່ຮູ້ໄດ້ເມື່ອກີ້ວ່າລາວເປັນຫຍັງເນາະ ນີ້ຂາພິກ ພີ່ນ້ອງເອີຍ ໄປຂຶ້ນຕົ້ນໝາກມີ້ ຢາກໝາກມີ້ເນາະ. ເພິ່ນຢາກໝາກມີ້ ກໍເລີຍໄປຂຶ້ນໄປເກັບ ເພິ່ນວ່າຢຽບບໍ່ຖືກ ຢຽບບໍ່ຖືກບໍ່? ໂດຍ ຢຽບບໍ່ຖືກເລີຍຕົກ. ສູງຢູ່ບໍ່ ຈະຕົກຫັ້ນ? ບໍ່ສູງປານໃດ ຄັນສູງ ໂອ້ຍ ໂອ້ຍ ໂອ້ຍເລີຍເນາະ. ບໍ່ເຫຼືອ. ໂອ້ຍ ເຈົ້າກໍໄດ້ເນາະ ເຈົ້າກໍໄດ້ ແຮ່ງໄດ້ຢູ່ເຮືອນໃໝ່ນີ້ ໄປຂຶ້ນຕົ້ນໝາກມີ້. ໂອ້ຍ ພີ່ນ້ອງເອີຍ ບໍ່ຈັກຊິວ່ານຳລາວແຫຼະ ລາວຢາກ ຊິມຈົນຕົກໃຈ ແລ້ວຕົກ ຖາມວ່າເປັນຫຍັງ ແບບວ່າ ລືມຫົວ ເພິ່ນກໍຫົວ ທຳອິດເພິ່ນຕົກໃຈ. ຕົກແຕ່ມື້ວານພຸ້ນບໍ່? ໂດຍ. ແລ້ວເຮົາຟ້າຟື້ນຫັ້ນເນາະ ຟ້າຟື້ນ ໂດຍ ກໍຄິດວ່ານ້ອງລາວຢາກໝາກມີ້ຊະ ງ່າຍໆ ກໍເລີຍຂຶ້ນຕົ້ນໝາກມີ້ຫັ້ນເນາະ ເພາະໝາກມີ້ກະທັງຊ່ວງນີ້ກໍເປັນໝາກແບບວ່າກຳລັງສຸກຫັ້ນນະພີ່ນ້ອງ ລາວກໍເລີຍຂຶ້ນໄປກິນ ໄປເກັບກິນງ່າຍໆ. ສະແດງວ່າຫ້ອງນີ້ອະນາໄມເບິດເນາະ? ໂດຍ. ຫ້ອງແຕ່ລະຫ້ອງນີ້ເປັນຫ້ອງຂອງນ້ອງເດີມພີ່ນ້ອງເອີຍ ນີ້ໆ ອັນນັ້ນເປັນຫ້ອງຂອງນ້ອງເດັ່ນເນາະ. ແປ້ນຕົວນີ້ກໍນ້ອງເດີມຖູ ຖູບໍ່? ໂດຍ. ລ້າງໝົດບໍ່? ໂດຍ. ນ້ອງເດັ່ນເປີດນ້ຳເຊັດ ເຊັດເບິດເລີຍ. ໂດຍ ນ້ອງເດີມ ລາວລ້າງເບິດພີ່ນ້ອງ ລາວເຊັດເບິດເລີຍຕາມນັ້ນ. ທາງໃນຫ້ອງເຈົ້າກະຮຽບຮ້ອຍເນາະ ບັດນີ້ເນາະ. ບັດນີ້ເຂົາຂຶ້ນເຮືອນນີ້ ພວກນ້ອງມີແລ້ວບໍ່ ເຄື່ອງອີ່ຫຍັງ ຜ້າຫົ່ມ ໝອນ ສາດ ກະເສື່ອນອນ ມີແລ້ວບໍ່? ມີແຕ່ຜ້າຫົ່ມມີ. ມີແຕ່ຜ້າຫົ່ມ. ໂດຍ. ໝອນກໍມີແຕ່ໂຕດຽວໂຕນີ້. ອັນດຽວນີ້? ໂດຍ. ອໍ ນີ້ອັນດຽວນີ້ພີ່ນ້ອງເອີຍ ໝອນ. ບັດມຸ້ງນີ້ມີລະບໍ່ມຸ້ງ? ມຸ້ງມີແຕ່ຂອງນ້ອງເດີມມີ ຂອງນ້ອງເດັ່ນບໍ່ມີ. ອໍ ມຸ້ງລາວຍັງບໍ່ທັນມີພີ່ນ້ອງເອີຍ ມີແຕ່ຂອງນ້ອງເດີມບໍ່? ໂດຍ. ນ້ອງເດັ່ນບໍ່ມີ? ບໍ່ມີ. ບັດເສື້ອນອນນີ້ມີລະບໍ່ ເສື້ອນອນ? ມີໂຕເກົ່າ. ອໍ ໂຕພວກນ້ອງປູມື້ນັ້ນຫັ້ນບໍ່? ໂດຍ. ອໍ ໂຕນັ້ນພີ່ນ້ອງເອີຍ ຕອນຍັງບໍ່ທັນໄດ້ເສຍແມ່ລະ ເສື້ອປູໂຕນ້ອງເດີມກັບນ້ອງເດັ່ນປູຮອດມື້ນີ້. ກະປູໂຕນັ້ນເນາະ ນອນເນາະ. ໂດຍ. ບັດນີ້ຄືສອງຫ້ອງຈັ່ງຊີ້ນີ້ ພວກນ້ອງແຍກຫ້ອງລະກັນນີ້ ບັດນີ້ຂອງນ້ອງເດີມນີ້ມີລະບໍ່ເສື້ອນອນນະ? ມີແຕ່ ເສື້ອນອນເກົ່າ. ອໍ ໂຕເກົ່າຫັ້ນບໍ່? ໂດຍ. ນ້ອງເດັ່ນນີ້ມີບໍ່? ທາງນ້ອງເດັ່ນມີຢູ່ບໍ່? ມີໂຕເກົ່າຄືກັນ. ອໍ ຂອງນ້ອງເດັ່ນ ຂອງເອື້ອຍເປົາໃຫ້ເພິ່ນ. ຂອງນ້ອງເດີມ ຂອງ ບັດອັນນັ້ນເດ້ ເກາະເສື້ອມີລະບໍ່? ແບບເກາະເສື້ອນະ ອີ່ຫຍັງຄືທາງເຂົາເຈົ້າ ບ່ອນເຂົາຕາກ. ເອີ ມີ. ມີແດ່ລະບໍ່? ໂດຍ. ແບບເກາະຫັ້ນນະ ຄົບຢູ່ບໍ່? ບໍ່ຄົບ. ແຕ່ວ່າມີແລ້ວ. ແຕ່ວ່າບໍ່ຫຼາຍ. ແຕ່ມີບໍ່ຫຼາຍ. ໂດຍ. ເພາະວ່າໂຕນັ້ນເດ້ເນາະ ພີ່ນ້ອງເນາະ ເພາະວ່າກະຕ້ອງໄດ້ອັນນັ້ນໄດ້ເກາະໄວ້ເຄື່ອງ ໄດ້ເຮັດຕູ້ແບບອີ່ຫຍັງຄັກແນ່ນະ ເກາະເຄື່ອງເກາະຂອງຫັ້ນ ເກາະເສື້ອເກາະຊົງ ມີຊົງໄປຫຼິ້ນ ເສື້ອໄປຫຼິ້ນ. ບັດນີ້ ເອົ້າ ບັດນີ້ຄືນ້ອງໄດ້ແລ້ວເນາະ ຄືຜູ້ໃຫຍ່ເພິ່ນຝາກມາທາງບ່າວໂກ 1,000 ບາດ ພີ່ນ້ອງເອີຍເນາະ ຫຼືວ່າຖືກເງິນລາວເຮົາ 600,000 ແຕ່ວ່າຕອນນີ້ນີ້ ບ່າວໂກເອງກະບໍ່ທັນໄດ້ຮູ້ວ່າຊິຊື້ຫຍັງ ແຕ່ກະມີຢູ່ ມີຢູ່. ບັດນີ້ຢາກຖາມນ້ອງວ່ານ້ອງຢາກໄດ້ອີ່ຫຍັງ ຊິໃຫ້ບ່າວໂກໄປຊື້ ມີຫຍັງແດ່ ຢາກໄດ້ຫຍັງ? ຢາກໄດ້ໝອນ. ຢາກໄດ້ໝອນນອນນີ້ບໍ່? ບ່ອນນີ້ ໝອນນີ້ບໍ່? ໂດຍ. ກັບມຸ້ງໃຫ້ນ້ອງຊາຍ. ອໍ ກັບມຸ້ງ. ໂດຍ. ອໍ ໃຫ້ອີ່ຫຍັງອີກ? ມີຫຍັງອີກແດ່? ຕາມທີ່ຈື່ ບ່ອນປູສາດ. ໂອ້ ເອົາສາດເນາະ. ໂດຍ. ເອີ ເອົາສາດປູ ພີ່ນ້ອງເອີຍ ແລ້ວກະໝອນເນາະ ແລ້ວກະມຸ້ງເນາະ ມາໃຫ້ນ້ອງເພິ່ນ. ຜ້າຫົ່ມມີແລ້ວຕິ ຜ້າຫົ່ມ ຫຼືວ່າຍັງ? ມີແລ້ວ. ອໍ ຜ້າຫົ່ມລະກະມີ ພີ່ນ້ອງເອີຍ ເພາະວ່າ ຖ້າວ່າຄືເລື່ອງໄຟຟ້າກະຄືຕາມທີ່ໃນຄລິບແຕ່ກ່ອນທີ່ເຮົາຖ່າຍເນາະ ພີ່ນ້ອງເນາະ ຄລິບນັ້ນກະເຂົາກໍລົງແລ້ວເນາະ ຄ່າໄຟຟ້ານີ້ແມ່ນວ່າ 4 ລ້ານ 4 ລ້ານ 3 ບໍ ໄດ້ຍິນວ່າ 4 ລ້ານ 3 ເນາະ 4 ລ້ານ 3 ແສນ ພີ່ນ້ອງເອີຍ ທັງໝົດກະປະມານ 25 ແມັດນັ້ນແຫຼະ ນີ້ ຕົ້ນເສົາໄຟຟ້າເດີນັ້ນ ຊິຕໍ່ມາແຕ່ເທິງຫັ້ນ ແຕ່ສາຍຫັ້ນລົງມານີ້ ແລ້ວກະເຮັດຮົ້ວຢູ່ນີ້ເນາະ ແລ້ວກະຕໍ່ຂຶ້ນຄືນ ຂຶ້ນໄປເທິງ ແລ້ວກະຈຶ່ງດຶງມາເຮືອນນ້ອງເດີມນີ້ເນາະ ດຶງມາແລ້ວກະດຶງລົງອີກໃສ່ບາລານໄຟເນາະ ບ່ອນກຸກຕັກໄຟຫັ້ນ. ທັງໝົດກະຊ່າງເພິ່ນວ່າ 4 ລ້ານ 3 ແສນເນາະ ພີ່ນ້ອງເນາະ ກະມີແຕ່ຖ້າໃຊ້ຢ່າງດຽວເລີຍ ນ້ອງເດີມໃຊ້ຢ່າງດຽວເລີຍໄຟຫັ້ນ ແຕ່ລະເດືອນຈັ່ງວ່າກັນ ພີ່ນ້ອງເອີຍ ເພາະວ່າຕອນນີ້ກະພວກເຮົາຕິດຕໍ່ແລ້ວເນາະ ຕິດຕໍ່ຊ່າງແລ້ວ. ວັນນີ້ຮຽບຮ້ອຍ ພີ່ນ້ອງເອີຍ ດີໃຈຢູ່ບໍ່ໄດ້ເຮືອນໃໝ່ນີ້? ດີໃຈແຮງ. ບໍ່ຄິດບໍ່ຝັນເລີຍວ່າຊິມາຮອດຈຸດນີ້ ຄວາມຝັນກະກາຍເປັນຈິງແລ້ວ. ໂດຍ. ດີໃຈ ແລ້ວກະພູມໃຈແຮງ ພູມໃຈແຮງ ຕື່ນ ເຕັ້ນ ນອນຈົນວ່າຫຼັບດ້ວຍຄວາມດີໃຈແຮງ. ອໍ ແບບດີໃຈແຮງ ນອນຈົນບໍ່ຫຼັບເນາະ. ໂດຍ. ເຊົາຄິດຫຼາຍແລ້ວຕິຊ່ວງນີ້ນີ້ ເຊົາແລ້ວບໍ່? ບໍ່ ມີແຕ່ຄິດດີໃຈ ຄິດດີໃຈ. ຄິດດົນໆໄປນ້ຳຕາໄຫຼເລີຍ ດີໃຈແຮງທີ່ມີ ຜູ້ໃຫຍ່ໃຈບຸນເມດຕາສົງສານນ້ອງເດີມ ນ້ອງເດີມ ໂດຍ ແລ້ວກໍ FC ແລ້ວກໍທີມງານ ເນາະ. ຄັນບໍ່ມີຜູ້ໃຫຍ່ໃຈບຸນ FC ທີມງານ ນ້ອງເດີມຊິບໍ່ມີຄວາມສຸກໃນມື້ນີ້. ຄັນວ່າບໍ່ມີບ່າວຕຽງ ກະງ່າຍໆ ກໍຄືພວກອ້າຍນີ້ເດ້ ພວກອ້າຍນີ້ກະຂອບໃຈເຈົ້າອີກແລ້ວນີ້ ພວກເຈົ້າກະຂອບໃຈທາງບ່າວຕຽງອີກເດ້ ເປັນອັນນັ້ນ ແລ້ວກະພວກຂ້ອຍນີ້ຕ້ອງຂອບໃຈເຈົ້າເດ້ ບໍ່ແມ່ນວ່າເຈົ້າຊິມາຂອບໃຈ ສູ່ຄົນແບບນີ້ຄື ແບບນີ້ເປັນເນາະ ບ່າວຕຽງມາຖ່າຍເຈົ້າເນາະ ມາຖ່າຍເຈົ້າ ແລ້ວພວກຂ້ອຍໄປຖ່າຍເຈົ້າ ບັດນີ້ພວກຂ້ອຍຈຶ່ງມາເປັນສາຍບຸນ ແບບວ່າແຈ້ງເກີດນີ້ງ່າຍໆ ເຂົາກໍຮູ້ຈັກຂ້ອຍ ຮູ້ຈັກບ່າວນົງ ຮູ້ຈັກບ່າວຕູນ ຮູ້ຈັກບ່າວເຈັບ ກໍຍ້ອນເຈົ້າເດ້. ຖ້າບໍ່ມີເຈົ້າ ຫຼືວ່າບໍ່ມີບ່າວຕຽງນີ້ ພວກຂ້ອຍກໍຍັງບໍ່ໄດ້ຮູ້ຈັກໄດ້ວ່າ ພວກຂ້ອຍຊິໄປຖ່າຍຢູ່ໃສ ໄປເຮັດຢູ່ໃສຫັ້ນນະ ມັນເປັນອັນນັ້ນ. ບັດນີ້ຄືບ່າວຕຽງເພິ່ນມາຖ່າຍເຈົ້າເນາະ ເພິ່ນປັນຫັ້ນແຫຼະ ເພິ່ນປັນພວກຂ້ອຍນຳຫັ້ນແຫຼະ. ພໍດີຜູ້ໃຫຍ່ໃຈບຸນເພິ່ນເຫັນຫັ້ນນະ ເຫັນແລ້ວບັດນີ້ ໃຫ້ພວກຂ້ອຍໄປສືບຕໍ່ ໄປສອບຖາມງ່າຍໆນະ ໄປສືບຕໍ່ທີ່ວ່າ ເປັນຄວາມຈິງບໍ່ ຂໍ້ມູນຄວາມຈິງບໍ່. ບັດນີ້ກະເປັນຂໍ້ມູນຄວາມຈິງພີ່ນ້ອງເອີຍ ນ້ອງກະໄດ້ພັດພາກພໍ່ແມ່ແຕ່ຍັງນ້ອຍໆພຸ້ນແຫຼະ ເປັນລູກກຳພ້າກຳພອຍເນາະ ກໍເລີຍທີມງານເຮົາມາຖ່າຍ ແລ້ວກະມີຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ເມດຕາສົງສານນ້ອງ ກະສ້າງບ້ານພີ້ຈົນສຳເລັດເສັດສິ້ນເນາະ. ຈັ່ງໃດກະຢາກຂອບອົກຂອບໃຈເນາະ ທີ່ທີມງານ ແລ້ວກະບ່າວຕຽງ ແລ້ວກະ FC ແລ້ວກະນ້ອງເດີມກັນ ຂໍຂອບໃຈພີ່ນ້ອງເອີຍ ທີ່ໃຫ້ມາຖ່າຍງ່າຍໆຈັ່ງຊັ້ນເນາະ. ບາງຄົນກະເຂົາບໍ່ໃຫ້ຖ່າຍເດ້ ແຕ່ກີ້ເດ້ ຂ້ອຍໄປຖ່າຍ ບໍ່ນະ ຂ້ອຍອາຍ ບາງຄົນກະວ່າແນວນັ້ນ ບາງຄົນກະໃຫ້ຖ່າຍ ບາງຄົນກະບໍ່ນະ. ບາດນີ້ໄດ້ດີໂດໄປລ້ຽງແຂກແລ້ວ. ບັດນີ້ໃນງານຫັ້ນນ້ອງ ມີຫຍັງແດ່ໃນງານນັ້ນ ທີ່ຕາມຮີດຄອງພະເຈົ້າຫັ້ນ ໃນງານຂຶ້ນເຮືອນນີ້ມີຫຍັງແດ່ ແບບວ່າມີຫຍັງແດ່ ມີອາຫານຫຍັງແດ່ນະ ເຂົາກິນຈັ່ງໃດແດ່ ຊີ້ນບໍ່ ອີ່ຫຍັງ ອີ່ຫຍັງຫັ້ນນະ. ໂທດຂໍອະໄພເດີ ຄັນເວົ້າປະການໃດຜິດພາດ ຂໍໂທດນຳເດີ. ໂດຍ ພໍ່ແມ່ຜູ້ໃຫຍ່ໃຈບຸນ FC ໂດຍ ມີຊີ້ນໝູ ຊີ້ນໄກ່ ນ້ຳສົ້ມນ້ຳຫວານ. ໂດຍ ມີຊີ້ນງົວບໍ່? ຊີ້ນງົວ ຫຼື ຊີ້ນໝູ? ຊີ້ນໝູ. ຊີ້ນໝູ. ໂດຍ ຊີ້ນໝູ ຊີ້ນໄກ່ ແລ້ວກະຊີ້ນງົວກະໄດ້ ອີ່ສັງກະໄດ້. ອໍ ຊີ້ນງົວກະໄດ້ ຊີ້ນໄກ່ກະໄດ້. ໂດຍ ໃນຮີດໃນຄອງເພິ່ນເນາະ ພີ່ນ້ອງເນາະ ເພິ່ນກະຈະພຸ້ນແຫຼະ ວັນຈັນພຸ້ນແຫຼະ ພີ່ນ້ອງເອີຍ ເພິ່ນຈະເຮັດແທ້ເນາະ ເພາະວ່າຕອນນີ້ກະເບິ່ງຕິ ເຫຼືອມມາບໆແລ້ວເດ້ນີ້ ເພິ່ນເຊັດມື້ເຊົ້ານີ້ ລ້າງມື້ເຊົ້ານີ້ບໍ່? ຕົວນີ້. ບັດນີ້ນ້ອງວ່າຊິອະນາໄມອັນນີ້ບໍ່ມື້ນີ້ນີ້? ຊິອະນາໄມກະລ້າງ. ເອົາໄປເອົາມາບໍ່ໄດ້ອະນາໄມຊ້ຳບັດນີ້ ຂາພິກຊ້ຳ. ສາວຊິມມານວດເບິ່ງຫັ້ນ ມາ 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 ບາດນີ້ແຫຼະ ພວກເຈົ້າເຮັດຈັ່ງໃດກັນ ສອງຄົນເຈົ້າ ເອີຍ ໃສ່ເບິ່ງ ລອງນວດເບິ່ງ ຄືກິນ ທາອີກຢາ ແຕ່ລະຢາ ເອົາຢາຫັ້ນ ເອົາມາໂລດ ເອົາໃຫ້ ເບະໄດ້ອັສ ໃຫ້ມັນກະເວດເຕະຢັນ. ມື້ເຊົ້ານີ້ມັນໄຄບໍ່ ມື້ເຊົ້ານີ້? ບໍ່ ບໍ່ໄຄບໍ່? ນີ້ເລີ່ມໄຄເດ້ຕົວນີ້ນີ້ ບ່ອນນັ້ນແຫຼະ. ກອກເຕືອນ ເລີຍ ເຕືອນອະ. ກິນມາລົງໄປຊັ້ນ ເອົາໄມ້ສະດອກ ມັນວິອາກອດ ຕອນວິອາກອດ ວິອາກອດ ມັນ ເປັນມາເຢັນ ເຈົ້າໄມ່ປີໄຕສັກຕອມດາ ໄປຍັງມີໄງເນາະ. ເກືອບບໍ່ໄດ້ຂຶ້ນເຮືອນໃໝ່ນີ້ ເຮັດດີໆ ໄດ້ເຮືອນໃໝ່ແລ້ວ. ໄດ້ເຮືອນໃໝ່. ມັນພິກເລີຍຕິບາດນີ້ ໄປບໍ່ເປັນຫຍັງ ຂະຍຸກຂະຍຸກຕິບາດນີ້. ເຊົາເດ້ ຊຳຊາວັນຈັນນີ້ ເຈົ້າເອີ້ນຄົນໃນບ້ານນີ້ຫຼາຍບໍ່? ຫຼາຍ ພວກຍໍ ຍໍເຮືອນ ບໍ່ສຸພາບ ຂໍໂທດເດີ. ບໍ່ເປັນຫຍັງດອກ. ຫຼາຍ ມີຂອງເປັນຂອງຢາກ ພວກຍໍເສົານ້ອງເດີມ ນ້ອງເດີມກໍຊິຊວນ ຊິເອີ້ນມາ. ອໍ ກະວ່າ ນ້ອງກໍກະໄວ້ຢູ່ວ່າຈັກຄອບຄົວນ້ອງເອີ້ນນີ້ ແບບວ່າຈັກຄົນ ບໍ່ແມ່ນ ບໍ່ຫຼາຍຄົນນະ ຈັກຄອບຄົວນະ ຄອບຄົວ ແຕ່ລະຄອບຄົວຫັ້ນ ຄື ຕາມສຸດແບບຄອບຄົວໜຶ່ງຜູ້ໜຶ່ງ ແຕ່ ບໍ່ ຈັກຄອບຄົວທັງໝົດໜ້າຈະເອີ້ນ ຄືສາວຊິມນີ້ຄອບຄົວໜຶ່ງແລ້ວເນາະ ແລ້ວກະອ້າຍນ້ອຍນີ້ຄອບຄົວໜຶ່ງຫັ້ນນະ ຈັກຄອບຄົວຈະເອີ້ນມາ? ຄົນຢູ່ບ້ານເບິດບ້ານ ຄັນຜູ້ໃດຢາກມາ ຕາມເຂົາຢາກມາ ມາຍິນດີ. ງ່າຍໆ ກໍເອີ້ນໝົດບ້ານເລີຍ. ຜູ້ໃດຢາກມາກໍມາ. ໂດຍ. ຜູ້ໃຫຍ່ອີກ ຈະງະຂຶ້ນເນາະ ໄດ້ບໍ່? ຈະງະຂຶ້ນນັ້ນ. ຢ່າໄປຖີບຊິມ. ໄປຖີບສາວຊິມມົງດັງ. ອ້າວ ເຂົ້າໄດ້ບໍ່? ເຂົ້າລົດ. ຂອບຄຸນຫຼາຍໆ. ຂອບຄຸນຫຼາຍໆ ຄ່ະ ເຈົ້າ ສາວຊິມເປັນໝໍແລ້ວພີ່ນ້ອງເອີຍ. ພໍດີນີ້ແບ່ງເລີຍ ຕອນນີ້ກໍໄດ້ແບ່ງໃຫ້ລາວ. ສາວຊິມເຄີຍກິນບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ. ໂດຍ. ແໜມ ມື້ນີ້ລະມື້ເຄີຍ. ມື້ນີ້ບໍ່? ເຄີຍ. ມື້ເຄີຍພີ່ນ້ອງກິນແໜມ ບ່າວໂກຊື້ຢູ່ຕະຫຼາດມາໃຫ້ ມາຝາກໃຫ້ຜູ້ເພິ່ນ ຈິກເລີຍກໍໄດ້ນະ. ບໍ່ຂາດດອກ ຈິກແຕ່ລຸ່ມມັນຕິ. ແບ່ງເອົາເບິ່ງນີ້ ນີ້ ນີ້ພີ່ນ້ອງເອີຍ ໃຫ້ນ້ອງເພິ່ນນີ້ເອົາ. ປ້າ ບາດນີ້ກຽມພ້ອມ ທາງນີ້ກຽມພ້ອມແລ້ວເດີພີ່ນ້ອງເດີ ກຽມພ້ອມໝົດແລ້ວ ເຫັນບໍ່? ສະອາດສະອ້າງແລ້ວບາດນີ້ນະ ຍັງແຕ່ອັນນີ້ລູກຕິ່ງບ່ອນຈັບບ່ອນເທິງນີ້ກໍຕ້ອງໄດ້ທາສີໃໝ່ພີ່ນ້ອງເອີຍ ເພາະວ່າເບື້ອງລຸ່ມເຂົາທາສີອັນນັ້ນຊື່ໆ ທີມງານເຮົາທາ ແຕ່ວ່າບໍ່ເຈັບຍັງໄມ່ມາ. ບໍ່ເຈັບບໍ່ທັນໄດ້ມາຊ້ຳບາດນີ້ ບໍ່ເຈັບບໍ່ຕູນກໍບໍ່ທັນໄດ້ມາ. ເອີຍ ບໍ່ເຈັບບໍ່ຕູນກໍບໍ່ທັນໄດ້ມາ. ບາດນີ້ໃຫ້ນ້ອງອວຍພອນແລ້ວບາດນີ້ ອວຍພອນ FC ແລ້ວບາດນີ້. ເຈົ້າກໍໄດ້ເຮືອນແລ້ວເດ້ ສາວຊິມກໍໄດ້ເຮືອນໃໝ່ແລ້ວເນາະ ກໍສ່ຳມາໃໝ່ແລ້ວພີ່ນ້ອງເອີຍ ສ່ຳນັ້ນ ເພາະວ່າເຂົາຊື້ຜ້າກະຕີເດ້. ບ່າວລີເພິ່ນໄປຊື້ມື້ນັ້ນພີ່ນ້ອງເອີຍ. ມາ ໃຫ້ນ້ອງອວຍພອນແດ່ບາດນີ້ ອວຍພອນ FC ເດ້ ເພາະເພິ່ນຢາກເບິ່ງ ຢາກໃຫ້ແບບວ່າຜູ້ໃຫຍ່ເພິ່ນເບິ່ງຢູ່ຕອນນີ້ ຢາກໃຫ້ນ້ອງອວຍພອນເຂົາເຈົ້ານະ ຜູ້ທີ່ສະໜັບສະໜູນ ແລະກະຜູ້ທີ່ເບິ່ງມາແຕ່ຕົ້ນຈົນຈົບ ເພາະວ່າເຂົາເຈົ້າກໍເບິ່ງຫັ້ນແຫຼະ. ອວຍພອນເລີຍບາດນີ້. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທີ່ເມດຕາສົງສານນ້ອງເດີມກັບນ້ອງແດນ ກັບເອື້ອຍຊິມ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານທຸກຄົນເດີ ໃຫ້ມີຄວາມສຸກ ສຸກກາຍສຸກໃຈເດີ ຢູ່ເຢັນເປັນສຸກ ສຸຂະພາບແຂງແຮງ ຕະຫຼອດປີຕະຫຼອດໄປ ຕະຫຼອດຊາດ. ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ FC ຜູ້ໃຫຍ່ໃຈບຸນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ໂດຍ FC ນຳ ແລ້ວກໍທີມງານ ໂດຍ ໂດຍ ສາທຸ ໂດຍ ສາວຊິມອີກບາດນີ້ ເພາະວ່າເບົາລີເພິ່ນກະໄດ້ຊື້ຜ້າກະຕີແອ້ມເນາະ ເພາະວ່າສາວຊິມນີ້ຈັ່ງໃດກະເປັນຄົນໃກ້ເຮືອນຄຽງນ້ອງເດີມ ພີ່ນ້ອງເອີຍ ເພາະວ່າຍາມນ້ອງເດີມເຈັບເປັນກະຄືເພິ່ນເນາະ ມາຊ່ວຍແບບຍື່ນມືມາຊ່ວຍນ້ອງເດີມ ພີ່ນ້ອງເອີຍ ນ້ອງເດີມວ່າສ່ຳແມ່ແທ້ໆ ຫຼືວ່າແມ່ຜູ້ທີສອງຂອງເພິ່ນເນາະ ພີ່ນ້ອງເນາະ. ເອົາ ຢາກໃຫ້ສາວຊິມອວຍພອນ FC ທີ່ເບິ່ງຢູ່ຕອນນີ້ ເພາະວ່າເພິ່ນກະສະໜັບສະໜູນສາວຊິມຢູ່ເນາະ. ອວຍພອນເລີຍ. ຂອບຄຸນຫຼາຍໆເດີ ແມ່ໃຫຍ່ໃຈບຸນກັບ FC ທຸກຄົນ ທີ່ຊ່ວຍເຫຼືອນ້ອງເດີມກັບນ້ອງແດນໃນມື້ນີ້ ກັບນ້າບ່າວລີ ຊ່ວຍເຫຼືອນ້ອງຊິມຜ້າກະຕີ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ໝົດສ່ຳນັ້ນບໍ່ຮູ້. ໂດຍ ເພາະວ່າທີມງານເຮົາກໍບໍ່ໄດ້ສູ່ໄປຖ່າຍເພິ່ນເນາະ ຖ້າວ່າໄປຖ່າຍເພິ່ນເລື້ອຍໆ ເພິ່ນກໍຈະຊິເວົ້າຄ່ອງຢູ່ ພີ່ນ້ອງເອີຍ. ດຽວນີ້ນ້ອງເດີມເວົ້າຄ່ອງແລ້ວເດ້ບັດນີ້ນີ້. ໂອເຄ ພີ່ນ້ອງເນາະ ກໍຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເນາະ ຜູ້ໃຫຍ່ທີ່ຮັບຊົມໃນຕອນນີ້ເນາະ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍເນາະ ນອນຫຼັບກໍໄດ້ເງິນໝື່ນເນາະ ຕື່ນຂຶ້ນມາກໍໄດ້ເງິນແສນ ແບມືມາກໍໄດ້ແກ້ວມະນີໂຄດເນາະ. ຈັ່ງໃດກໍຂອບອົກຂອບໃຈອີກຄັ້ງທີ່ສະໜັບສະໜູນນ້ອງທັງສອງ ຫຼືວ່າຊ່ວຍເຫຼືອ ນັບແຕ່ພຸ້ນແຫຼະ ແຕ່ເລີ່ມຕົ້ນພຸ້ນແຫຼະ ພີ່ນ້ອງເອີຍ ມາຮອດຈົນຈົບ ຈົນບ້ານນ້ອງເດີມສຳເລັດເນາະ. ຈັ່ງໃດກໍຂໍອວຍພອນໃຫ້ເພິ່ນສຸຂະພາບແຂງແຮງເນາະ ລ່ຳລວຍເນາະ. ສຳລັບຄລິບນີ້ເນາະ ບ່າວໂກ້ກໍຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ. ແລ້ວເຈີກັນ EP ຕໍ່ໄປເນາະ. ບາຍບາຍແດ່. ສະບາຍດີເດີ ບາຍບາຍ. ໂດຍ.